ສະບາຍດີພີ່ນ້ອງ, ມື້ນີ້ກໍພາມາຊົມບັນຍາກາດດຸດດັນດັນດຸດນາເນາະພີ່ນ້ອງເນາະ. ມັນບໍ່ພຽງ ມັນບໍ່ພຽງແລ້ວ ນ້ຳບໍ່ເຖິງ ເປັນຕ້ອງໄດ້ດຸດ ໄດ້ດັນປັບລົງ ຈາກໄຮ່ນ້ອຍໆ ກະປອກກະແປກ ກະຊິເປັນໄຮ່ໃຫຍ່ເຕີບ. ກະຖືວ່າຍັງບໍ່ທັນໄດ້ໃຫຍ່ເທົ່າທີ່ຄວນດອກ ເພາະວ່າເນື້ອທີ່ມັນບໍ່ຮາບພຽງ. ກະຊິໄດ້ໃຊ້ເວລາຫຼາຍເຕີບ ເພາະວ່າດິນບ່ອນນີ້ຕ່ຳ ແລ້ວກະດິນບ່ອນນີ້ສູງ ເພື່ອໄດ້ປັບໃຫ້ມັນສະເໝີກັນ. ທົ່ງໄຮ່ທົ່ງນາກໍບໍ່ໄດ້ກວ້າງຂວາງ ສ່ຳນີ້ແຫຼະພີ່ນ້ອງ ສ່ຳຮົ້ວນີ້ແຫຼະ. ສ່ຳເຮົາເຫັນນີ້ແຫຼະ ໄດ້ເຂົ້າຫຼາຍບໍ່ ກໍບໍ່ຫຼາຍ ພໍໄດ້ກຸ້ມກິນ ບາງປີກໍບໍ່ກຸ້ມ ໄດ້ຊື້ຕື່ມຫັ້ນເດ. ມາຮອດນີ້ກໍຊິໂຈະຄລິບໄວ້ສ່ຳນີ້ກ່ອນເນາະ. ສັ້ນໆ ຈິດໆ ກ້ອມໆ ຂໍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເປັນກຳລັງຂອງ ນັ້ນໆ ລີ້ນພັນກັນລະພີ່ນ້ອງ ເປັນກຳລັງອົກກຳລັງໃຈຄືເກົ່າເດີພີ່ນ້ອງເດີ. ຂອບບຸນຂອບຄຸນ ຂອບອົກຂອບໃຈເພື່ອນເກົ່າເພື່ອນໃໝ່ ເພື່ອນສະໜິດເພື່ອນສະໜົມ ເພື່ອນໃກ້ເພື່ອນໄກ ເພື່ອນໄທເພື່ອນລາວ ເພື່ອນຕ່າງແດນຕ່າງປະເທດ ທຸກໝ່ອງທຸກບ່ອນທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງອົກກຳລັງໃຈໃຫ້ສີອາດ Channel ຄືເກົ່າ. ໂຊກດີ ບາຍບາຍ ພໍ້ກັນຄລິບໜ້າເດີ.